ທຸກຄົນເນາະ ມື້ນີ້ກະເປັນວັນທີ 8 ເຊິ່ງທາງໂຮງຮຽນມີກິດຈະກຳອອກເດີນທາງ ອັນນີ້ທີມງານເນາະ ລົດຄັນທີເທົ່າໃດນີ້? ຄັນທີສາມເນາະ ປະທານໂຈນ ປະທານອອນເນາະ ໄປເຮົາ ອັນນີ້ທີມງານຫົວໜ້າ ສະຫວັດດີຄັບ ພີ່ຕິຕາ ຂໍອະນຸຍາດເກັບວິດີໂອນະຄັບ ເອົາມາກ່ອນ ສາວແມ່ບ້ານ ແລ້ວກໍສາວອອນ ພ້ອມໄໝຄະ ພ້ອມໄໝຄະ ໄປ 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 ໄປ. 10 ຄົນອອກເລີຍ ໄປນຳນີ້ ໄປ ເຂົ້າໄປ. ຂາຍາວເປັນເຫດເນາະ ໄດ້ບໍ່ໄດ້ຂຶ້ນລົດ ອັນນີ້ສາວຂັນ ບ່າວໂຈ້ ໄປ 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 ໄປ. ລົດຄັນນີ້ບໍ່? ຄັນໃດ? ໄປ ໄປ ຂຶ້ນ ຂຶ້ນ. ດຽວລົງເດີ. ມາ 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 ມາ. ໄປ ທຳໄປ ເຂົ້າໄດ້ຂອງດີເລີຍ ຮ້ານເຂົ້າໄປໃນພຸ້ນ. ບໍ່ຢາກຈະພູດ ເອົາເຂັມຂັດບໍ່ລະ ເອົາເຂັມຂັດ ຄືຖ່າຍຮູບໄປ ໂອ້ຍ. ດ່ານທີສອງເນາະທຸກຄົນ ຈ່າຍເງິນຕື່ມບໍ່? ຈ່າຍເງິນຕື່ມບໍ່? ອັນນີ້ເຂົ້າໃຈ ຈັກພັນ? ປະມານ 7,000 ດອນລາເທົ່າໃດ? ພັນເນາະ ອັນນີ້ກະ ດ່ານນີ້ປະມານ 70 ເນາະ ເພິ່ນວ່າ. ເອົາໃສ່ຖົງມາເດ້ ເອົາໃສ່ຖົງມາ. ໂອ້ ໝອກ ເຄີຍເຫັນໝອກນີ້ ຫຼັກ 40 ປາກຊ່ອງ. ຮອດແລ້ວ ບໍລິເວນແຄມ ຫຼັກທີເທົ່າໃດນີ້? ບໍ່ ທາງໂກ້ 40 ບໍ່? ບໍລິເວນຄາເຟ້ເນາະ. ໄປ ເຮົາໄປແວ່ຫ້ອງນ້ຳເບິ່ງ. ອັນນີ້ເພິ່ນມີສວນກາເຟເນາະ. ຮອດແລ້ວເນາະ ຈຸດໝາຍປາຍທາງກໍຄືສວນມັນຕາ. ໄປເບິ່ງບັນຍາກາດໂດຍລວມໄປເນາະ ກໍຄືປາຍທາງເຮົາອອກຈາກປາກເຊ ເວລາ 7 ໂມງກວ່າ ຮອດພີ້ກໍ 8 ໂມງກວ່າ ຊົ່ວໂມງປາຍເນາະ ອອກເດີນທາງ ຖືວ່າຊິວໆເນາະ ໂຊເຟີ ໂຊເຟີຮ້ອຍເປັນຮ້ອຍເວີຍ ຈົນຊິປິວ ກົບສະບາຍຕິຢູ່ໃນເນາະ ເຈົ້າເນາະ. ສະບາຍ ສະບາຍ. ໂອ້ ໂອ້ຍ ຕົ້ນບັກໂຈ້ຈັກລີ ໂອ້ ອີສັງອັນນີ້ ໂອ້ ຄາເຕີເພິ່ນ ໂອ້. ໄປເຮົາ ສະຫວັດດີຄັບ ພີ່ລັນ ຂໍອະນຸຍາດຖ່າຍວິດີໂອນະຄັບ. ມາກຽມສຳພາລະອາຫານການກິນຄົບທຸກຢ່າງເນາະ ທາງໜ່ວຍງານເພິ່ນກຽມມາໃຫ້ພ້ອມ ຖືວ່າອຳນວຍຄວາມສະດວກ. ສະບາຍດີເດີພີ່ລັນ. ເອົາໄອ້ຕິ ໂອ້ ຕົວຕຶງ ຕົວຕຶງ ຕົວຕຶງຂອງລົດ. ມີໂມເມັນນີ້ດີໃຈໄໝຈ້າ? ຮອດແລ້ວ ຮອດແລ້ວ. ເປັນໄງບ້າງ ເດີນທາງມາ ໜາວບໍ່ລະ? ໜາວ. ໜາວ. ມາຄັ້ງແລກບໍ່? ຮະ? ຄັ້ງແລກບໍ່ມານີ້? ມາຮອດນີ້ຄັ້ງແລກ. ເອີ ມາຮອດວ່າ ໂອ້ຍ ມີໂມເມັນ ເຄີຍຮອດ. ໄປ ເຮົາໄປເບິ່ງ. ພາໄປເບິ່ງ ພາໄປເບິ່ງ. ຈ້າ ໂອ້ຍ ແຕ່ລະຄົນພ້ອມ. ເອີຍ ພະນັກງານ. ເອີ ເນາະ ເຮົາກະໄປຍ່າງເບິ່ງບັນຍາກາດ ສະພາບແວດລ້ອມອ້ອມແອ້ມ ເພິ່ນປູກຕົ້ນໄມ້ໄວ້ ໂອ້ຍ ຫຼາຍອີ່ຫຼີ. ທີມງານມານຳກັນ. ສະບາຍດີແມ່ ໜາວບໍ່? ໜາວ ໜາວ. ໂອ້ ໜາວກາຍແຕ່ອຸ່ນໃຈເນາະເຈົ້າເນາະ. ສະຖານທີ່ເພິ່ນກຽມມາໃຫ້ເນາະ. ໄປນັ່ງກ່ອນ ໃຫ້ເຂົາຮູ້ເຮົາຢາກເຂົ້າ. ສັ່ງກ່ອນໄດ້ເລີຍໄໝຄັບ? ນັ່ງ ນັ່ງ ນັ່ງ. ອ້າວ ລືມອີກເລີຍ.